ທຸກມື້ນີ້ຢູ່ໃນສັງຄົມທີ່ເຕັມໄປດ້ວຍການອວດອ້າງ, ການໂຊ, ການອວດຜ່ານໂລກໂຊຊຽວມີເດຍຫຼາຍໆຢ່າງ. ແນ່ນອນ ການຢູ່ຮ່ວມກັນມັນຕ້ອງມີທັກສະ, ມີວິທີການໃນການສື່ສານກັນ ແລະ ນີ້ກໍຄືໜຶ່ງໃນທັກສະທີ່ເຮັດໃຫ້ເຮົາຢູ່ຮ່ວມກັນໃນສັງຄົມໄດ້, ນັ້ນກໍຄື ວິທີການຢູ່ຮ່ວມກັນ, ສິລະປະແຫ່ງການຖ່ອມຕົນ, ເຊິ່ງເຮົາໄດ້ຮວບຮວມເອົາມາທັງໝົດມີ 18 ຂໍ້ດັ່ງຕໍ່ໄປນີ້. ຂໍ້ທີໜຶ່ງ, ປ່ອຍໃຫ້ຄົນອື່ນອວດເກັ່ງຕໍ່ໄປ, ແຕ່ເຮົາຕ້ອງຖ່ອມຕົນຢູ່ສະເໝີ. ຂໍ້ທີສອງ, ເຮົາຕ້ອງຍອມຮັບວ່າເຮົາບໍ່ສາມາດຮູ້ທຸກເລື່ອງ, ແຕ່ເຮົາສາມາດຖາມໄດ້ຖ້າເຮົາບໍ່ເຂົ້າໃຈ. ຂໍ້ທີສາມ, ຖ້າເຮົາຮູ້ຈັກຮັບຟັງຜູ້ອື່ນ, ເຮົາກໍຈະສາມາດຮຽນຮູ້ຈາກຜູ້ອື່ນ ແລະ ພັດທະນາຕົວເອງໄດ້. ຂໍ້ທີສີ່, ນຳເອົາຄຳວິຈານຂອງຄົນອື່ນມາພັດທະນາເພື່ອເຮັດໃຫ້ຕົນເອງເກັ່ງຂຶ້ນ. ຂໍ້ທີຫ້າ, ຢ່າມົວແຕ່ຝັນແລ້ວບໍ່ລົງມືເຮັດ, ໃຫ້ເລີ່ມຈາກເຮັດສິ່ງເລັກໆນ້ອຍໆ, ເຮັດເປັນຂັ້ນເປັນຕອນ. ຂໍ້ທີຫົກ, ການຈົ່ມ ຫຼື ການດ່າບໍ່ໄດ້ຊ່ວຍເຮັດໃຫ້ຫຍັງດີຂຶ້ນ. ຂໍ້ທີເຈັດ, ຢ່າຕັດສິນຄົນອື່ນງ່າຍໆ, ຢ່າສະແດງຄວາມຄິດຂອງຕົນເອງໄວຈົນເກີນໄປ. ຂໍ້ທີແປດ, ຄົນທີ່ເກັ່ງມີຄວາມສາມາດຈະບໍ່ປ່ອຍໃຫ້ຄົນອື່ນຮູ້ຄວາມລັບ ຫຼື ຄວາມຄິດຂອງເຂົາໄດ້ງ່າຍໆ. ພວກເຂົາຈະເກັບສິ່ງນັ້ນເອົາໄວ້ ເວລາທີ່ຄິດວ່າສິ່ງນັ້ນບໍ່ເໝາະສົມທີ່ຈະເວົ້າອອກໄປ. ຂໍ້ທີເກົ້າ, ບໍ່ຈຳເປັນຈະຕ້ອງໄປຖຽງກັບຄົນອື່ນເລື່ອງທີ່ບໍ່ມີສາລະ ພຽງເພາະຢາກເອົາຊະນະ. ຂໍ້ທີ 10, ຄົນທີ່ປະສົບຄວາມສຳເລັດຈະບໍ່ຊື່ນຊົມຕົນເອງຫຼາຍຈົນເກີນໄປ, ເພາະວ່າຄົນອື່ນຈະເຫັນໄດ້ເອງຈາກສິ່ງທີ່ເຮົາໄດ້ເຮັດ. ຂໍ້ທີ 11, ຄົນທີ່ປະສົບຄວາມສຳເລັດຈະບໍ່ໃຫ້ຄຳໝັ້ນສັນຍາກັບຄົນອື່ນງ່າຍໆ ຖ້າເກີດຮູ້ວ່າບໍ່ສາມາດຮັກສາສັນຍານັ້ນໄດ້, ເພາະມັນຈະເຮັດໃຫ້ຄົນອື່ນຕ້ອງມີບັນຫາ ແລະ ຕ້ອງເຮັດໃຫ້ຕົວຂອງເຂົາເອງສູນເສຍຄວາມໜ້າເຊື່ອຖື. ຂໍ້ທີ 12, ການສະແດງຄວາມຄິດເຫັນທາງອ້ອມເປັນສິລະປະອີກຢ່າງໜຶ່ງ. ບາງຄັ້ງມັນກໍດີກວ່າການທີ່ຈະເວົ້າອອກໄປໂດຍກົງ. ວິທີການນີ້ເຮົາຍັງສາມາດໂນ້ມນ້າວຄົນອື່ນໄດ້ ແລະ ຍັງເປັນການໃຫ້ຄວາມເຄົາລົບພວກເຂົານຳອີກ. ຂໍ້ທີ 13, ຕ້ອງໃຫ້ກຽດຄົນອື່ນ ເຖິງແມ່ນວ່າພວກເຂົາຈະມີສະຖານະຕ່ຳກວ່າເຮົາ. ຂໍ້ທີ 14, ຢ່າປ່ອຍໃຫ້ຄົນອື່ນຮູ້ວ່າເຮົາຄິດຫຍັງ, ມັນຈະເຮັດໃຫ້ເຮົາຕ້ອງພ່າຍແພ້. ຂໍ້ທີ 15, ຢ່າຟ້າວລົງມືເຮັດໂດຍທີ່ບໍ່ມີການວາງແຜນ. ຂໍ້ທີ 16, ການຍອມແພ້ບໍ່ໄດ້ໝາຍຄວາມວ່າເຮົາເປັນຄົນອ່ອນແອ ຫຼື ເປັນຄົນຂີ້ຢ້ານ, ແຕ່ເປັນການຮັກສາພະລັງງານຂອງເຮົາເອົາໄວ້ ແລະ ເຮັດໃຫ້ເຮົາສາມາດໄຊຊະນະໄດ້ໃນທີ່ສຸດ. ຂໍ້ທີ 17, ເມື່ອເຫັນຄົນອື່ນສາມາດເຮັດວຽກໄດ້ດີກວ່າເຮົາ, ນັ້ນໝາຍຄວາມວ່າເຮົາຕ້ອງພະຍາຍາມໃຫ້ຫຼາຍຂຶ້ນ. ຂໍ້ທີ 18, ຢ່າມົວແຕ່ຍຶດຕິດກັບຄວາມສຳເລັດໃນອະດີດ, ຕ້ອງຫາເປົ້າໝາຍໃໝ່ໆໃຫ້ກັບຕົນເອງ. ແລະ ນີ້ກໍຄືບົດສະຫຼຸບ 18 ຂໍ້ຈາກໜັງສືສິລະປະແຫ່ງການຖ່ອມຕົນ.